ເອົາເນາະ ພີ່ນ້ອງເນາະ ບ່າວວຽງຊິມາເວົ້າເລື່ອງ FC ເພິ່ນບໍ່ພໍໃຈເນາະ ພີ່ນ້ອງເນາະ. ກະມີສອງຢ່າງ ພີ່ນ້ອງເນາະ ບາງຄົນເພິ່ນກະໃຫ້ໃຈເຢັນໆ ຢູທູບເບີຕ້ອງໃຈເຢັນໆ ເພິ່ນວ່າເນາະ. ກະບາງຄົນເພິ່ນກະວ່າ ໄປຖ່າຍເຮັດຫຍັງ ອ້າຍບຸນເກິ່ງ ນາງດອຍ ບອກແລະບໍ່ຟັງຄວາມ ເພິ່ນວ່າເນາະ. ບາງຄົນເພິ່ນກໍວ່າໃຫ້ຄ່ອຍບອກຄ່ອຍສອນເນາະ ພີ່ນ້ອງເນາະ. ວຽງກໍຊິອອກມາເວົ້າແດ່ໜ້ອຍໜຶ່ງເນາະ ພີ່ນ້ອງເນາະ. ເພິ່ນແຊັດມາທາງເມັດເຊັນເຈີເນາະ ພີ່ນ້ອງເນາະ ທາງໂທລະສັບນະ ແຕ່ເຮົາຊິບໍ່ເອົາຊື່ເພິ່ນຂຶ້ນເນາະ ພີ່ນ້ອງເນາະ ຢ້ານເພິ່ນວ່າໃຫ້ ພີ່ນ້ອງ. ກະຕ້ອງຂໍຂອບບຸນຂອບຄຸນເພິ່ນເນາະ ພີ່ນ້ອງເນາະ. ກະຄືເລື່ອງມັນເກີດຫັ້ນແຫຼະ ພີ່ນ້ອງ ທີ່ຜ່ານມາເນາະ ຄືລາວກະບາງເທື່ອກະດີ ບາງເທື່ອກະບໍ່ດີຫັ້ນນະ ພີ່ນ້ອງ. ກະມີສ່ວນດີສ່ວນບໍ່ດີ ບາງຄົນວ່າໃຫ້ເຮົາພະຍາຍາມປັບປຸງລາວເນາະ ພີ່ນ້ອງເນາະ ກະປັບປຸງຢູ່ ພີ່ນ້ອງ ເຮົາກະຄ່ອຍບອກຄ່ອຍສອນໄປ. ບາງຄົນກະວ່າໄມ້ແກ່ແລ້ວມັນລັດຍາກ ມັນບໍ່ຄືໄມ້ອ່ອນ. ຄັບ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກັບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ ພີ່ນ້ອງເນາະ. ອີກຄືເກົ່າຄືເດີມ ພີ່ນ້ອງເນາະ. ເພີ່ມເຕີມກະຢູ່ບ້ານຢູ່ເຮືອນ ພີ່ນ້ອງເນາະ ມາອັດຄລິບ ມາຖ່າຍຄລິບກັບນ້ອງບິວຕີ້ຄືເກົ່າ. ແມ່ນຫຍັງຄື ຟັງ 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 ພີ່ນ້ອງ ຟັງ ສະບາຍດີປ້າລຸງກ່ອນ ຜູ້ ເຮັດຈັ່ງດີ ງາມໆ ງາມໆ ສະບາຍດີ ເວົ້າກ່ອນ ປ້າລຸງ ພົບພໍ້ກັບນ້ອງບິວຕີ້ອີກແລ້ວ ເວົ້າກ່ອນ ເວົ້າແນວໃດຕະກີ້ ເອົາ ບິວຕີ້ເວົ້າແນວໃດ? ບິວຕີ້ແຂ້ວຫ້ຽນອີກແລ້ວ ຍິງແຂ້ວໃຫ້ປ້າລຸງເບິ່ງຢູ່. ບໍ່ໄດ້ກິນນົມບໍ່ ທ້ອງຄືແປແທ້? ຫຶ? ເບິດນົມ ຮະ ເບິດແລ້ວນົມນະ? ຍັງຢູ່ ຍັງຢູ່. ຫຶ? ກິນໜ້ອຍໜຶ່ງບໍ່? ກິນໜ້ອຍໜຶ່ງບໍ່ມື້ນີ້? ຮະ ພໍ່ບໍ່ໄດ້ຊື້ມາຊ້ຳ ນົມເບິດແຫຼະ. ພໍ່ບໍ່ໄດ້ຊື້ມາຊ້ຳ ນົມເບິດແຫຼະ ເບິດເງິນແຫຼະ ເບິດເງິນແຫຼະ. ເວົ້າ ຢ່າອ້າປາກໃຫ້ປ້າລຸງເບິ່ງ ກໍແຂ້ວແຮງຫ້ຽນ. ແທ້ແຕ່ເກົ່າຄືປ້ອນໃຫ້ປ້າລຸງເບິ່ງ ປ້ອນນະ ປ້ອນ ປ້ອນແນວໃດ? ເບິ່ງ ຖອຍອອກມາພີ້ກ່ອນ ມັນຈັ່ງເຫັນເບິດ. ປ້ອນເບິ່ງ ເບິ່ງ ເບິ່ງ. ເວົ້າຫຍັງອັນນີ້ ບໍ່ເຂົ້າໃຈເດ້ກະ. ເບິ່ງ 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 ປິ່ນມຸມກ່ອນ ມັນຈະມືດໆ ປິ່ນມຸມກ່ອນ. ເພງລູກຊ້າງນ້ອຍ ເອົາ ໃຜຊິປືດທ້ອງໃຫ້ປ້າລຸງເບິ່ງ? ເອົາໃໝ່ ທ້ອງໃຫຍ່ ເອົາໃໝ່ ເອົາໃໝ່ ໃໝ່. ຮ້ອນແອວບໍ່ນີ້? ລູກຊ້າງນ້ອຍ ລູກຊ້າງນ້ອຍ. ຊ້າງເອີຍ ຄືມັນຈັ່ງນ້ອຍ. ຄຳຜູ້ໃດອັນບໍ່ຢູ່ນຳດົນນະ ຄືຊິບໍ່ເຂົ້າໃຈພີ່ນ້ອງ ເພາະວ່າຕ້ອງຄົນຢູ່ນຳເລື້ອຍ ຢູ່ນຳເຫິງເວົ້າ ເພາະວ່າເວົ້າຍັງບໍ່ແຈ້ງ. ໃຜ ຟັງພໍ່ຖາມ ສະຜົມບໍ່ ຄືຜົມຕິ? ຜົມປຽກແລ້ວ. ຮະ? ຜົມປຽກ. ນັ່ງລົງສະບາຍ. ຜົມປຽກ. ຜົມປຽກ. ອັນ ໃຜບໍ່ເຝົ້າເຮືອນງົວກິນຕົ້ນໝາກຫຸ່ງເບິດ? ບິວ. ບິວ. ໄປໃສຈັ່ງບໍ່ເຝົ້າເຮືອນ? ຫຼິ້ນນ້ອຍດຽວ. ຮະ? ຫຼິ້ນນ້ອຍດຽວ. ໄປຫຼິ້ນໜ້ອຍດຽວໜຶ່ງ ໄດ້ບໍ່ເຝົ້າເຮືອນ ງົວກິນເບິດ. ເອົາແລ້ວບາດ ງົວກິນເບິດເລີຍຕົ້ນໝາກຫຸ່ງນະ. ເຮັດແນວໃດບາດ? ຮະ? ໃຫ້ພໍ່ລົງໂທດບໍ່ນີ້? ຫຶ? ໃຫ້ພໍ່ລົງໂທດບໍ່ກິນນົມບໍ່? ບໍ່ ໃຫ້ວິວ ໃຫ້ວິວກິນ. ໂດຍ ດຽວໄປເຈີ ໄດ້ ປ້າລຸງເອີຍ ປ້າລຸງເອີຍ ຄິດຮອດບິວຕີ້ບໍ່? ຄິດຮອດນີ້ບໍ່? ບິວຕີ້ກໍຖ່າຍຄລິບກັບແມ່ຢູ່ເດ້. ບິວຕີ້ຖ່າຍຄລິບກັບແມ່ ຄືບໍ່ມີຄົນເບິ່ງເດ້. ເຮົາບໍ່ແມ່ ບໍ່ມີຄົນເບິ່ງແມ່ບໍ່? ບໍ່ມີຄົນເບິ່ງແມ່ເນາະ. ບິວຕີ້ຖ່າຍຢູ່ເນາະ ຖ່າຍຢູ່ກັບແມ່ເນາະ. ໂດຍ ບໍ່ມີຄົນກົດໃຈໃຫ້ແມ່ເລີຍຫຍັງເນາະ. ໃຫ້ບໍ່? ໃຫ້ ໃຫ້ໜ້ອຍໜຶ່ງ. ຮະ? ໃຫ້ໜ້ອຍໜຶ່ງ. ໃຫ້ໜ້ອຍໜຶ່ງ. ໃຫ້ຢາກໄດ້ເງິນ. ໃຫ້ໜ້ອຍໜຶ່ງ. ຢາກໄດ້ເງິນນຳໃຜຫັ້ນນະ? ປ້າລຸງ. ຢາກໄດ້ເງິນນຳປ້າລຸງ. ຢາກໄດ້ເງິນນຳປ້າລຸງ ເຮັດແນວໃດ? ເຮັດແນວໃດຄຳຢາກໄດ້ເງິນນະ? ທຸຍາຢູ່ອະ. ອັນນີ້ມາດູໃຫ້ວິວແດ່. ຊິເອົາໄປເຮັດຫຍັງເງິນນະ? ເອົາໄປຊື້ນົມ. ເອົາໄປຊື້ນົມ. ເອົ້າ ຊັ້ນແຫຼະແຂ້ວຈັ່ງຫ້ຽນ. ເອົາເງິນໄປຊື້ນົມ ຊັ້ນແຫຼະແຂ້ວຈັ່ງຫ້ຽນ. ໂດຍ ໄປບໍ່? ໄປຖ່າຍຄລິບນຳພໍ່? ໄປ. ໄປບໍ່? ໄປ. ໄປກັບແມ່ບໍ່? ເອົາຍຸງນະ. ໄດ້ປາມ ໄປ ຄຳ ຟັງພໍ່ຖາມ ຄຳໄປຖ່າຍຄລິບກັບແມ່ນັ້ນ ກັບພໍ່ນັ້ນ ບິວຕີ້ຊິເວົ້າແນວໃດ? ຮະ? ຄຳໄປຖ່າຍຄລິບກັບພໍ່ ສະບາຍດີກັບພໍ່ກັບແມ່ນະ ບິວຕີ້ຊິເວົ້າແນວໃດ? ບິວຕີ້ເຮັດແນວໃດ? ເອົາ ເຮັດແນວໃດ? ສະບາຍດີປ້າລຸງ ສະບາຍດີປ້າລຸງ ດຽວນີ້ແລ້ວເລີຍ ແມ່ສະບາຍດີປ້າລຸງ ພໍ່ສະບາຍດີປ້າລຸງ. ແມ່ສະບາຍດີປ້າລຸງ ບິວຕີ້ກໍສະບາຍດີປ້າລຸງ ພໍ່ກໍສະບາຍດີປ້າລຸງ. ໄປຊະ ໄປຈັກຄົນນັ້ນ? ຮະ? ຫາແມ່. ໄປຈັກຄົນ? ໄປຫາແມ່. ໄປສາມຄົນ. ເອົາມືໃຫ້ປ້າລຸງເບິ່ງ ໄປຈັກຄົນນະ? ສາມຄົນ. ມີໃຜ ບອກປ້າລຸງຢູ່. ຄືແມ່ ແມ່ໄປດ້ວຍ. ແມ່ໄປດ້ວຍ. ພໍ່ໄປດ້ວຍ ລູກໄປດ້ວຍ. ແມ່ໄປດ້ວຍ ລູກໄປດ້ວຍ ພໍ່ໄປດ້ວຍ. ໂຮງຮຽນກໍບໍ່ໄດ້ເຂົ້າ ຄືບໍ່ໄດ້ເຂົ້າໂຮງຮຽນບະ? ບໍ່ເຂົ້າໂຮງຮຽນ. 5 ປີພຸ້ນ 5 ປີຈັ່ງເຂົ້າໂຮງຮຽນ. ໂດຍ. ໂອ້ ຍັງນ້ອຍຢູ່ບໍ່ນີ້ນະ? ຮະ? ນ້ອຍຢູ່. ຍັງນ້ອຍຢູ່. ນີ້ນ້ອຍແທ້ນີ້. ຊ່ຳໃດ? ອັນນີ້. ຊ່ຳນີ້? ຄືນ້ອຍແທ້ໂລຍ ດຽວໄປຊິ. ໂດຍ. ຄືເລື້ອຍແທ້ວະ? ຮະ? ຍັງນ້ອຍຊ່ຳນີ້. ໂດຍ ດຽວໄປຊິ. ໂດຍ. ເນາະ. ອ້າວ ພີ່ນ້ອງເອີຍເນາະ ນ້ອງບິວຕີ້ເພິ່ນບໍ່ໄດ້ອອກກ້ອງນຳພໍ່ວຽງດົນເຕີບແລ້ວເດ້ພີ່ນ້ອງ ບໍ່ໄດ້ຄ່ອຍເຮັດຄລິບຢູ່ໃນເຮືອນໃນຫຍັງພີ່ນ້ອງເອີຍເນາະ. ມື້ນີ້ກະມາແຕ່ເວັນແດ່ ໄປທາງໃດບໍ່ໄດ້ ຝົນຕົກ ຝົນຕົກເບິດມື້ເລີຍ. ໄປກັບບ່າວຈິດກະບໍ່ມີຮອດເວລາຊິລົງຖ່າຍ ເພາະວ່າຝົນຕົກ ແລ້ວກະວົນໄປວົນມາ ແລ້ວກະພາກັນກັບເຂົ້າມາຊື່ໆ ພີ່ນ້ອງເອີຍເນາະ. ຈັ່ງໃດກະ FC ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທີ່ຄອຍຕິດຕາມ ແລະ ຄອຍຊັບພອດເບິ່ງຄລິບເບິ່ງໂຄສະນາທຸກໆຄລິບ ທຸກໆເລື່ອງພີ່ນ້ອງເອີຍ ກົດໄລ້ກົດແຊໃຫ້ເດີພີ່ນ້ອງເນາະ. ຖ້າຜູ້ໃດຢາກເບິ່ງນ້ອງບິວຕີ້ພີ່ນ້ອງເນາະ ກໍເຂົ້າໄປເບິ່ງຊ່ອງແມ່ເພິ່ນໄດ້ເດີພີ່ນ້ອງເນາະ. ເພິ່ນກໍຖ່າຍຄລິບປະຈຳວັນຊຸມເພິ່ນຫັ້ນແຫຼະ ແຕ່ລະມື້ແຕ່ລະເວັນຢູ່ບ້ານຢູ່ເຮືອນຫັ້ນແຫຼະພີ່ນ້ອງເນາະ. ແມ່ນ້ອງວິ ນ້ອງວິວ Channel ເນາະພີ່ນ້ອງເນາະ ທີ່ວ່າເພິ່ນຖ່າຍຄລິບນຳກັນກັບລູກເພິ່ນເນາະພີ່ນ້ອງ. ບ່າວວຽງເອງກະແຊອອກໄປຢູ່ ຖ້າ FC ຜູ້ບາງຄົນເພິ່ນກະເຫັນ ເພິ່ນກະຕິດຕາມ ຄອຍກົດໄລ້ກົດກຳລັງໃຈໃຫ້. ຖ້າບາງຄົນເພິ່ນ ເພາະວ່າຄລິບແມ່ນ້ອງວິ ນ້ອງວິວນີ້ ມັນບໍ່ຄ່ອຍຂຶ້ນຟີດພີ່ນ້ອງເນາະ. ຄົນເບິ່ງຫຼັກສິບ ເວົ້າງ່າຍໆຊະ 10 20 ຄົນນີ້ນະພີ່ນ້ອງ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ. ຄົນເບິ່ງບໍ່ຫຼາຍພີ່ນ້ອງເອີຍເນາະ. ຖ້າຄົນເບິ່ງຫຼາຍ ເບິ່ງອັນນັ້ນກໍ FC ອາດຊິເຫັນ. ຖ້າຄົນເບິ່ງກໍ 10 20 ຄົນນີ້ ຊິບໍ່ມີໃຜຮູ້ດອກເນາະ ນອກຈາກຍາດພີ່ນ້ອງເຮົາເອງເນາະ ພຽງເນາະ ເບິ່ງເນາະ. ແມ່ນຫຍັງລູກ ແມ່ນຫຍັງ? ແມ່ ແມ່ບໍ່ສະບາຍດີ. ແມ່ບໍ່ສະບາຍດີນຳນະ. ໂອ້ ແມ່ຕັດຄລິບຢູ່ ແມ່ຕັດຄລິບຢູ່. ລູກສະບາຍດີ ລູກສະບາຍດີກັບໃຜມື້ນີ້? ສະບາຍດີຄ່ະ. ຮະ? ສະບາຍດີຄ່ະແມ່. ສະບາຍດີພ້ອມພໍ່ກັບແມ່. ຈຸບໆປ້າລຸງກ່ອນນະ ຈຸບໆປ້າລຸງກ່ອນ ຈຸບໆ ບາຍບາຍ. ຮັກຄືເກົ່າເດີປ້າລຸງ ຊີ້ດອກ. ລູກ ບາຍບາຍ. ຮະ? ຄ່ຳແລ້ວ ຄ່ຳແລ້ວ. ຊິໄປໃສນະ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສ. ຖາມມາເບິ່ງ. ຊິໄປອັນ ເຂົ້າໃນມຸ້ງ ໄປເຂົ້າໃນມຸ້ງນະ. ໂດຍເດ້. ຈຸບໆ. ຍິງແຂ້ວໃຫ້ປ້າລຸງເບິ່ງບາດໜຶ່ງ. ແຂ້ວບໍ່ມີນະ. ກິນນົມຫຼາຍອະ ກິນນົມຫຼາຍແບບນີ້ພີ່ນ້ອງເອີຍ. ຫວີຜົມໃຫ້ແມ່ ຫວີຜົມໃຫ້ໄປ. ເອົາ ພີ່ນ້ອງເນາະ ທັກທາຍສະບາຍດີ FC ຍາມແລງໆ ພີ່ນ້ອງເອີຍເນາະ. ຫຼັງຈາກກັບເຂົ້າມາແຕ່ຂ້າງນອກໄປຫາຖ່າຍຄລິບ ແຕ່ກໍບໍ່ໄດ້ຄລິບພີ່ນ້ອງເອີຍ ມັນຝົນຕົກ ຝົນຕົກພີ່ນ້ອງ FC ເນາະ ພີ່ນ້ອງເນາະ ຄືຊິເຂົ້າໃຈ. ມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ ກະມີອັນຄອມເມັນຫຼາຍໆຄອມເມັນເນາະ ແລ້ວກະມີການແຊັດເນາະ ມີການແຊັດມາທາງອັນ ທາງ Messenger ແດ່ເນາະ ພີ່ນ້ອງເນາະ ກະມີຫຼາຍສຽງ ເວົ້າງ່າຍໆຊະພີ່ນ້ອງເນາະ ຫຼາຍສຽງກະວ່າ ບໍ່ຢາກໃຫ້ທາງອັນບ່າວວຽງໄປຖ່າຍທາງອ້າຍບຸນເກິ່ງເນາະ ພີ່ນ້ອງເນາະ. ອ້າຍບຸນເກິ່ງ ຄືວ່າທາງຄອບຄົວຂອງນາງດອຍ ແລ້ວກະມີບາງສຽງກະ ເພິ່ນກະຢາກໃຫ້ໄປຖ່າຍເນາະ ພີ່ນ້ອງເນາະ ກະສົງສານ ສົງສານລູກເມຍລາວ ພີ່ນ້ອງເນາະ ວ່າທາງອ້າຍບຸນເກິ່ງນີ້ລາວບໍ່ຢາກເຮັດຫຍັງວ່າເນາະ ກະເວລາບອກແລ້ວລາວບໍ່ຢາກຟັງ ເພິ່ນວ່າເນາະ. ແຕ່ບາງຄົນເນາະ ພີ່ນ້ອງເນາະ ບາງຄົນກະ ເພິ່ນກະເຂົ້າໃຈພີ່ນ້ອງເນາະ ບາງຄົນເພິ່ນກະເຂົ້າໃຈວ່າຕ້ອງແນະນຳເຂົາໄປນຳ ບາງເທື່ອບາງທີການສຶກສາມັນກະເປັນສິ່ງສຳຄັນ ເພິ່ນວ່າເນາະ ແບບເຮົາບໍ່ໄດ້ບອກໄດ້ຫຍັງເພິ່ນເນາະ ພີ່ນ້ອງເນາະ. ລູກຈະເຂົ້າໃນບໍ່? ເບິ່ງພໍ່ເປີດໃຫ້ ເອົາໄປ ເບິ່ງພໍ່ເປີດໄຟໃຫ້ກ່ອນເດີ. ເນາະ ພີ່ນ້ອງເນາະ ຄືບ່າວວຽງເວົ້າຫັ້ນແຫຼະ ບາງຄົນເພິ່ນກະເຂົ້າໃຈ ບາງຄົນກະວ່າເຂົາບໍ່ໄດ້ຮ່ຳໄດ້ຮຽນ ໃຫ້ໃຈເຢັນໆ ຢູທູບເບີຕ້ອງເປັນຢູທູບເບີ ຕ້ອງທຳໃຈ ພີ່ນ້ອງເນາະ. ເນາະ ພີ່ນ້ອງເນາະ ກະເປັນຢູທູບເບີຕ້ອງໃຈເຢັນໃຈນັ້ນ ເພິ່ນວ່າເນາະ ຕ້ອງທຳໃຈແດ່ ເພິ່ນວ່າ ບາງທີກະອາດຊິຄ່ອຍບອກເຂົາໄປເລື້ອຍໆ ເພາະວ່າບາງເທື່ອບາງທີມັນບໍ່ຫຼາຍຄົນຖ່າຍ ມັນບໍ່ຫຼາຍຄົນຖ່າຍ ແລະ ບໍ່ມີຜູ້ແນະນຳຈັ່ງຊັ້ນຈັ່ງຊີ້ ກະມີ ພີ່ນ້ອງ ກະແນະນຳທຸກຄົນຫັ້ນແຫຼະ ຢູທູບເບີນະ ທັງເຂົາບ່າວລາວບ່າວຫຍັງ ເຂົາບ່າວຈ່ອຍບ່າວຫຍັງ ເຂົາໄປເພິ່ນກະແນະນຳຢູ່ ແຕ່ມາຊ່ວງໜຶ່ງໆນີ້ແຫຼະພີ່ນ້ອງ ລາວຊິວ່າລາວກັບມາກິນເຫຼົ້າກິນຫຍັງອີກບໍ ຄືວ່າແນວໃດ ລາວກະເລີຍເລີ່ມຢາກນັ້ນແດ່. ແຕ່ວ່າອ້າຍບຸນເກິ່ງນີ້ ເທົ່າທີ່ເຮົາເບິ່ງນີ້ ລາວກະຊິເປັນຄົນມັກຍ້ອງແດ່ ຖ້າຍ້ອງລາວກະຊິເຮັດ ຖ້າບໍ່ຍ້ອງລາວກະຊິບໍ່ຢາກຄ່ອຍຢາກເຮັດໄດ໋ພີ່ນ້ອງ. ເລື່ອງເຮັດນີ້ເຮັດ ຖ້າເຮົາຄຸມລາວເອົາດີຫັ້ນນະ ຖ້າເຮົາຄຸມລາວເອົາດີ. ບາດນີ້ແຫຼະ ໜຶ່ງມາ ຄືວ່າຊ່ວງນີ້ກະທາງຢູທູບເບີເຂົ້າໄປກະ ມັນກະໄກ ໜຶ່ງມາຟ້າຝົນມັນກະຊິຕົກແດ່ ຄືທາງເຂົາບ່າວລາວເພິ່ນໄປ ເພິ່ນກະຟ້າວໄປຟ້າວມາ ເພາະວ່າເພິ່ນຕ້ອງມາຮັບເອົາລູກເອົາຫຍັງເພິ່ນໄປໂຮງຮ່ຳໂຮງຮຽນແຫຼະ ບໍ່ໄດ້ຢູ່ນຳເພິ່ນເບິດມື້ຄືແຕ່ກ່ອນເນາະ. ທາງເຂົາບ່າວວຽງນີ້ຄືກັນ ດົນໆຂຶ້ນໄປເທື່ອໜຶ່ງເນາະ. ບາງ FC ເພິ່ນກະວ່າ ພໍແລ້ວ ບໍ່ຕ້ອງຖ່າຍ ແລ້ວກະບໍ່ຕ້ອງຊ່ວຍເຫຼືອເຂົາເຈົ້າ. ສຳລັບບ່າວວຽງເອງກະຊ່ວຍ ກະທີ່ຜ່ານມາກະຊ່ວຍເລັກໆນ້ອຍໆເນາະ ພຽງເນາະ ຊ່ວຍເຫຼືອທາງເພິ່ນ ກະມີທາງຜູ້ຫຼັກຜູ້ໃຫຍ່ໃຫ້ເປັນສະພານບຸນຢູ່ ກະເລັກໆນ້ອຍໆ ເຮົາກະບໍ່ໄດ້ຫຼວງໄດ້ຫຼາຍພີ່ນ້ອງເນາະ ກະມີນ້ຳໃຈຈາກຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກະເຮົາກະຄອຍບອກຄອຍສອນ ແລ້ວກະໃຫ້ຢູ່ພີ່ນ້ອງ ໃຫ້ຊື້ນັ້ນຊື້ນີ້ໃຫ້ເລັກໆນ້ອຍໆ ຢ່າງຄືເລື່ອງທີ່ມັນເກີດຂຶ້ນເນາະ ພຽງເນາະ ບາງເທື່ອບາງທີເຂົາບໍ່ຮູ້ ເຂົາບໍ່ຮູ້ອາດຈະເຮັດໃຫ້ ບາງເທື່ອນະ ເຂົາບໍ່ຈັກຊ້ຳ ຜູ້ທີ່ເພິ່ນຝາກເງິນມາຊ່ວຍເຫຼືອເນາະ ບາງເທື່ອນະ ເຂົາຄິດວ່າຢູທູບເບີໄປຖ່າຍພີ້ ເອົາເງິນໄປຊ່ວຍເຫຼືອເຂົາເຈົ້າຫັ້ນນະພີ່ນ້ອງເນາະ ເພາະວ່າແຖວນັ້ນມັນກະເປັນຊົນນະບົດແດ່ ແລ້ວກະບ້ານນອກບ້ານນາແດ່ພີ່ນ້ອງເນາະ ບ້ານນອກບ້ານນາແດ່ ກະເລີຍບໍ່ເຂົ້າໃຈພີ່ນ້ອງເນາະ ເຫັນເຮົາໄປ ເຫັນເຮົາໄປ ພາກັນຫຼັ່ງໄປນີ້ບັດຄິດວ່າຊຸມເຮົານີ້ເປັນຄົນໄປຊ່ວຍເຂົາ ເຫັນຜູ້ໃດຊື້ນັ້ນຊື້ນີ້ໃຫ້ ບາງເທື່ອກໍຄິດວ່າຄົນຄົນນັ້ນເອົາເງິນຈົກໄປຊ່ວຍເຂົາເພື່ອໄລ່ເງິນຈາກຖ່າຍເຂົາເຈົ້າຫັ້ນແຫຼະພີ່ນ້ອງ ເຂົາຄິດວ່າຕົວນັ້ນ. ອັນຄວາມເປັນຈິງແລ້ວກໍເງິນຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເນາະ ທີ່ວ່າຊ່ວຍເຫຼືອເຂົາເຈົ້າ. ລຳພັງຄືບ່າວວຽງເວົ້າຫັ້ນແຫຼະ ໄລຍະທາງນີ້ າງບ້ານອ້າຍບຸນເກິ່ງເນາະ ຫຼືວ່າທາງບ້ານນ້ອງດອຍນີ້ ມັນບໍ່ໄດ້ໃກ້ໆ ພີ່ນ້ອງເນາະ. ມື້ນ້ຳມັນລົດຈັກນະ ມື້ລະແສນ ພີ່ນ້ອງເນາະ ມື້ລະແສນກີບ. ຖ້າລົດໃຫຍ່ນະ ສອງມື້ຕໍ່ 500,000 ຄືວ່າລາວລາວເວົ້າຫັ້ນແຫຼະ ສອງມື້ຕໍ່ 500,000 ກີບເນາະ. ຖ້າຍອດວິວກະ ມັນກະບໍ່ໄດ້ຫຼວງຫຼາຍໆດອກ ດຽວນີ້ມັນບໍ່ໄດ້ອັນເປັນກະແສຕັ້ງແຕ່ແລກໆພຸ້ນເນາະ. ໃຜຖ່າຍກະຫຼັກແສນຫຼັກໝື່ນເນາະ ໃຜຖ່າຍກະມື້ໜຶ່ງມັນກະຂຶ້ນຫຼາຍເນາະ ພຽງເນາະ ມັນກະພໍໄດ້ແດ່ແຕ່ກ່ອນ. ໃນຊ່ວງນີ້ກະຍອດວິວກະບໍ່ໄດ້ຄ່ອຍມີດອກ ກະຖ່າຍເພື່ອ ຕອນນີ້ນະ ຄືວ່າບ້ານເຮືອນນີ້ ມັນຍັງບໍ່ແລ້ວເນາະ ພຽງເນາະ ມັນຍັງບໍ່ແລ້ວ ກະຍັງຂາດຫຼາຍສິ່ງຫຼາຍຢ່າງ ຄືເວົ້າຫັ້ນແຫຼະ. ໄດ້ສ່ຳນັ້ນ ແລ້ວກະຍັງຂ້າງຝາ ຕອນນີ້ທາງບ່າວລາວເພິ່ນກະວ່າຍັງເນາະ ພີ່ນ້ອງເນາະ ກັບຄ່າຊ່າງກະໜ້າເຫັນໃຈ ແລ້ວກະໜ້າສົງສານທາງອັນບ່າວລາວຢູ່ ເພາະວ່າເພິ່ນຮັບງານນີ້ມາ ບັດຄ່າຊ່າງ ບັດແຕ່ກ່ອນນະພໍ ເພິ່ນວ່າ ບັດນີ້ລະຈົກຊື້ນັ້ນຊື້ນີ້ ຖືກບັດນາງລອຍປ່ວຍແດ່ ໃຫ້ຊື້ຢູ່ຊື້ກິນໃຫ້ນາງລອຍແດ່ ຄິດສົງສານ ເພາະວ່າຫຼັກໆແລ້ວກໍສົງສານນາງລອຍກັບລູກຫັ້ນແຫຼະພີ່ນ້ອງເນາະ. ຄິດໃສ່ສະພາບຕັ້ງແຕ່ກ່ອນ ຢູທູບເບີຍັງບໍ່ເຂົ້າໄປພໍ້ພີ່ນ້ອງເນາະ ຍັງບໍ່ເຂົ້າໄປພໍ້ນີ້ ຖ້າຢູທູບເບີບໍ່ພໍ້ນີ້ ຄິດສະພາບນີ້ ຈັກຊິລອດບໍ່ລອດ ເວົ້າງ່າຍໆຊະ ຄືນາງລອຍນີ້ເນາະ. ສິ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຫັ້ນແຫຼະ ຄືບ່າວຈ່ອຍລາວເວົ້າ ຊື້ດິນຊື້ດອນນີ້ກໍເປັນຊື່ ມີແຕ່ຊື່ນາງລອຍກັບລູກ ເພາະວ່າຖ້າອ້າຍບຸນເກິ່ງນີ້ ກໍຄືຊິບໍ່ມີຜູ້ໃດໄວ້ໃຈລາວຫັ້ນແຫຼະພີ່ນ້ອງເນາະ. ແຕ່ວ່າລາວກໍເປັນຄົນແບບນັ້ນ ເຮົາກໍຄອຍບອກຄອຍສອນລາວ ຄືບາງຄົນ ຄົນນຳບ້ານເຂົາເຈົ້າເວົ້າ ອັນນີ້ເນາະພີ່ນ້ອງ ຄົນນຳບ້ານເຂົາເຈົ້າເວົ້າ ທັງຜົວທັງເມຍ ເປັນຄົນທີ່ວ່າບໍ່ຄ່ອຍຢາກເຕັມປານໃດ ເວົ້າງ່າຍໆຊະ ຄົນບໍ່ຄ່ອຍຮ້ອຍປານໃດຫັ້ນນະພີ່ນ້ອງເນາະ. ຖ້າວ່າເຮົາຊິໄປຖືໄປຍຶດຕິດກັບເຂົາເຈົ້າ ອັນນີ້ກະມັນບໍ່ນັ້ນພີ່ນ້ອງເນາະ ມີແຕ່ວ່າບອກສອນໄປ ແຕ່ເຮົາກໍພະຍາຍາມບອກສອນພີ່ນ້ອງເນາະ ແຕ່ພະຍາຍາມບອກສອນ ກະເລື່ອງມັນເກີດຂຶ້ນກະຕ້ອງກາບຂໍໂທດຂໍອະໄພນຳທີ່ FC ເນາະ ທີ່ວ່າເຮັດ ຕອນນີ້ນະ ທີ່ວ່າ FC ຍັງເປັນຫ່ວງ ຄືນ້ອງດອຍກັບນ້ອງບຸນມີ ບຸນເພັງ ພີ່ນ້ອງເນາະ ລູກເພິ່ນ ຕໍ່ໄປກະນັ້ນ ຖ້າຊຸມເຮົາບໍ່ເຂົ້າໄປນີ້ ແທບຊິບໍ່ໄດ້ເວົ້າຮອດພາສາລາວພີ່ນ້ອງ ເວົ້າແຕ່ພາສາຊົນເຜົ່າຊຸມເພິ່ນ. ຕອນນີ້ແຫຼະ ຊີວິດການເປັນຢູ່ກໍຄືວ່າເລີ່ມດີຂຶ້ນມາໜ້ອຍໜຶ່ງ ແຕ່ພັກຫຼັງໆມານີ້ກໍມີດຣາມາລົງທາງອ້າຍບຸນເກິ່ງນີ້ຫຼາຍເນາະ ຫຼາຍແຮງວ່າຊັ້ນແຫຼະພີ່ນ້ອງເອີຍເນາະ ຕາມທີ່ຄອມເມັນ. ແຕ່ເລິກໆແລ້ວກະ ເຮົາກະມີບາງສ່ວນເນາະພີ່ນ້ອງເນາະ ທີ່ຢາກບອກລາວ ແຕ່ກະຄືເຮົານີ້ແຫຼະ ຄືທາງບ່າວວຽງເອງນີ້ແຫຼະ ຄຳຊິເວົ້າຫຼາຍ ໜຶ່ງມາ ເຮົາບໍ່ໄດ້ຄຸມງານຢູ່ຫັ້ນ ເຮົາເຂົ້າໄປຖ່າຍເພື່ອໃຫ້ FC ຕິດຕາມຮັບຊົມນຳທີມງານເນາະພີ່ນ້ອງເນາະ ກັບທີມງານກັບໝູ່ຄູ່ຮູ້ຈັກກັນ ແລ້ວກະຖ່າຍນຳກັນ ກໍຄືວ່າເພື່ອໃຫ້ຜູ້ຫຼັກຜູ້ໃຫຍ່ໄດ້ເບິ່ງໄດ້ຊົມ ແລະ ເພື່ອມີການຊ່ວຍເຫຼືອ ຊ່ວຍກັນຖ່າຍພີ່ນ້ອງເນາະ ຊ່ວຍກັນຖ່າຍ ມີການຊ່ວຍເຫຼືອເກີດຂຶ້ນເນາະ. ແຕ່ກໍດີໃຈນຳເພິ່ນທີ່ວ່າໄດ້ເຮືອນໄດ້ຊານໃໝ່ ໄດ້ດິນໄດ້ດອນຕອນຫຍ້າໃໝ່ ແລ້ວກໍຢາກໃຫ້ FC ນີ້ເຂົ້າໃຈ ກໍຊິພະຍາຍາມປັບປຸງລາວເນາະ ພະຍາຍາມປັບປຸງບອກລາວ ແຕ່ວ່າເນາະ ລາວກໍມີອັນ ບາງສິ່ງບາງຢ່າງກະມີສ່ວນດີຢູ່ເນາະ ມີສ່ວນດີຢູ່ ລາວກະແນະນຳໃຫ້ເຮົາໄດ້ຖ່າຍຫຼາຍຄອບຄົວເນາະ ຄືອັນທາງອ້າຍບຸນເກິ່ງກະແນະນຳໃຫ້ໄດ້ຖ່າຍຫຼາຍຄອບຄົວ ເພື່ອໃຫ້ມີການຊ່ວຍເຫຼືອ ແລະກະມີການຊ່ວຍເຫຼືອເກີດຂຶ້ນມາເນາະ ທີ່ວ່າລາວແນະນຳໄປເນາະ ກໍຄືວ່າມັນໃກ້ເຮືອນລາວ ກໍຄືທາງບ້ານ ເຮືອນຂອງເຂົາບໍ່ຊອກບໍ່ຊວນນີ້ແຫຼະພີ່ນ້ອງເນາະ ມັນກໍມາຈາກອ້າຍບຸນເກິ່ງ ນາງດອຍນີ້ແຫຼະພີ່ນ້ອງເອີຍເນາະ ທີ່ມີການຖ່າຍ ມີການຖ່າຍ ແລ້ວກໍຊ່ວຍກັນຖ່າຍໃຫ້ຊຸມເພິ່ນສົມຫວັງເນາະ ແລ້ວກໍມີທັງຍາດຕິພີ່ນ້ອງ ທັງເອື້ອຍທັງຫຍັງ ທັງນ້ອງເອື້ອຍປ້າໆຂອງນ້ອງດອກນ້ອງດອຍ ກໍມີເຂົ້າມີນ້ຳກິນ ຢູທູບເບີໄປຖ່າຍເນາະ ອ້າຍບຸນເກິ່ງລາວແນະນຳໄປ ແລ້ວກໍຖືວ່າດີໄປອີກແບບນີ້ເນາະພີ່ນ້ອງເນາະ ຜົນດີຂອງລາວອັນນີ້ນະ. ບ່າວວຽງກະ ຄົນເຮົາກະມີທັງດີ ແລະກະມີທັງບໍ່ດີ ພີ່ນ້ອງເນາະ ແຕ່ວ່າຊິພະຍາຍາມບອກສອນລາວ ນີ້ແຫຼະພີ່ນ້ອງເນາະ ກະເພາະວ່າເຮົາກໍບໍ່ໄດ້ວ່າຊິເວົ້າວ່າບໍ່ຖ່າຍເດີພີ່ນ້ອງເນາະ ກໍຊິຖ່າຍລາວຢູ່ພີ່ນ້ອງ FC ຜູ້ເພິ່ນແຊັດມາບອກກໍຕ້ອງກາບຂໍໂທດຂໍອະໄພເນາະ ພີ່ນ້ອງເນາະ ກໍອາດຊິບໍ່ພໍໃຈບາງຄົນເນາະ ພີ່ນ້ອງເນາະ ບາງຄົນກໍ ໂອ້ຍ ຖ້າຖ່າຍອັນທ້າວເກິ່ງນີ້ ຖ່າຍ ເພິ່ນບໍ່ໄດ້ເວົ້າທ້າວ ພີ່ນ້ອງ ເພິ່ນເວົ້າກັບຄຳບໍ່ອັນນັ້ນຫັ້ນແຫຼະ ຖ້າວ່າຖ່າຍນີ້ຊິບໍ່ຕິດຕາມບ່າວວຽງແລ້ວ ເພິ່ນວ່າເນາະ ກະຕິດຕາມຄືເກົ່າຫັ້ນແຫຼະເນາະ ພີ່ນ້ອງເນາະ ບ່າວວຽງກະຖ້າບໍ່ມີ FC ຫຼືວ່າບໍ່ມີພໍ່ແມ່ພີ່ນ້ອງນີ້ກະເຮົາກະຢູ່ບໍ່ໄດ້ແຫຼະພີ່ນ້ອງເນາະ ເພາະວ່າອາໄສຄົນເບິ່ງ ຫຼືອາໄສ FC ກົດໄລ້ ກົດແຊ ກົດຕິດຕາມ ແລ້ວກະເບິ່ງຄລິບ ເບິ່ງໂຄສະນາແຕ່ຕົ້ນຈົນຈົບພີ່ນ້ອງເນາະ ຫຼາຍໆຄລິບກະກຳລັງໃຈກະຄື FC ແລ້ວກະຄອບຄົວພີ່ນ້ອງເນາະ ທີ່ວ່າຄອຍໃຫ້ກຳລັງໃຈ ຄືລຳພັງເຮົານີ້ໄປຖ່າຍນີ້ ບາງຄົນເພິ່ນກະເວົ້າວ່າ ຖ່າຍຊື່ໆ ແລ້ວບໍ່ມີການຊ່ວຍເຫຼືອຫຍັງເນາະ ມາຖ່າຍ ມາຖ່າຍແລ້ວກໍໄປ ໄປ ໄປ ບາງເທື່ອບາງທີກໍເລັກໆນ້ອຍໆ ເຮົາກໍໃຫ້ຢູ່ພີ່ນ້ອງ ຊັບທີ່ເຮົາໃຫ້ໄດ້ ແລະກະເຖິງວ່າເຮົາຊິບໍ່ໄດ້ຈົກເງິນຫຼວງຫຼາຍໃຫ້ເຂົາເຈົ້າ ກະເພາະວ່າເຮົາກໍບໍ່ມີຄືກັນເນາະ ພີ່ນ້ອງເນາະ ຫາເຊົ້າກິນຄ່ຳຄືກັນນີ້ແຫຼະ ເຮັດໄຮ່ເຮັດນາເນາະ ຈັກໜ້ອຍນີ້ກໍກ່ຽວເຂົ້າແລ້ວກໍຢຸດອີກນີ້ພີ່ນ້ອງ ຈັກໜ້ອຍກໍກ່ຽວເຂົ້າແລ້ວກໍຢຸດ ເພາະວ່າເຂົ້າສຸກແລ້ວ ລໍຖ້າແຕ່ມັນແດດລະຊື່ພີ່ນ້ອງເນາະ ເຂົ້ານຳໄຮ່ນຳນາກໍສຸກແລ້ວ ລໍຖ້າແຕ່ມັນແດດ ຕອນນີ້ກໍຈັກອັນໃດຫາເງິນຊື້ໃຊ້ໃນຄອບໃນຄົວແດ່ ຈັກອັນໃດຫາເງິນຊື້ນອກຊື້ນົມໃຫ້ລູກໃຫ້ເຕົ້າແດ່ພີ່ນ້ອງເນາະ ມັນກໍບໍ່ທ່ວງບໍ່ທັນ ກະລຳພັງຊ່ອຍຄົນເຮົາກະຊ່ອຍສ່ຳທີ່ເຮົາມີ ຖ້າຊ່ອຍຄົນອື່ນແລ້ວເຮັດໃຫ້ເຮົາທຸກນີ້ກະ ມັນກະລຳບາກໃຈເນາະ ພີ່ນ້ອງເນາະ ຍອດວິວມັນບໍ່ຫຼາຍຄືແຕ່ກ່ອນພີ່ນ້ອງ ແຕ່ປີກ່ອນໆເຮົາຖ່າຍມາຜ່ານໆມາກະ ມັນກະມີຊ່ວງຫຼາຍຊ່ວງໜ້ອຍເນາະ ມັນກະມີບາດໄດ້ແດ່ ບາດບໍ່ໄດ້ແດ່ເນາະ ພີ່ນ້ອງເນາະ ມີແຕ່ຂໍກຳລັງໃຈຈາກ FC ຫຼືວ່າແມ່ໆທີ່ເຂົ້າມາເບິ່ງມາຊົມເນາະ ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເນາະ ກະຊິເຂົ້າໄປຫາທາງອ້າຍບຸນເກິ່ງຢູ່ຈັກມື້ຈັກໄລເນາະ ພີ່ນ້ອງເນາະ ມື້ນີ້ຝົນຕົກວ່າຊິໄປ ໄປບໍ່ຮອດພີ່ນ້ອງເອີຍເນາະ ວ່າຊິໄປທາງໃດກໍໄປບໍ່ຮອດ ວົນໄປວົນມາກັບມາເຮືອນຄືເກົ່າພີ່ນ້ອງເອີຍເນາະ ສຳລັບຄລິບນີ້ບ່າວວຽງເອງກະຜິດພາດປະການໃດ ກໍຖ້າເວົ້າຈາບໍ່ມ່ວນນວນຫູ ກໍຕ້ອງກາບຂໍໂທດຂໍອະໄພນຳ FC ອີກເທື່ອໜຶ່ງພີ່ນ້ອງເນາະ ສຳລັບຄລິບນີ້ກໍຊິລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.